ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໄດ້ອັດລົງດ້ວຍຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໃນວັນທີ 19 ທັນວາ 2025 ພາຍຫຼັງທີ່ດຳເນີນມາເປັນເວລາ 5 ວັນ, ໂດຍເປັນປະທານ ແລະ ກ່າວປິດກອງປະຊຸມຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ຮອງເຈົ້າຄອງ, ຫົວໜ້າພະແນກການ ປກຊ ປກສ, ເຈົ້າເມືອງ, ພ້ອມບັນດາສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີປິດກອງປະຊຸມດັ່ງກ່າວ, ທ່ານນາງ ລຳພອຍ ສີອັກຂະຈັນ ໄດ້ລາຍງານຜົນກອງປະຊຸມໃຫ້ຮູ້ໃນບາງຕອນວ່າ, ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງດັ່ງນີ້. ໜຶ່ງ, ໄດ້ຮັບຮອງເອົາບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ 2021 ຫາ 2025 ແລະ ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026 ຂອງນະຄອນຫຼວງວຽງຈັນ, ບົດລາຍງານການຈັດຕັ້ງປະຕິບັດສອງວາລະແຫ່ງຊາດວ່າດ້ວຍການແກ້ໄຂຢາເສບຕິດໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ສອງ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດການເຄື່ອນໄຫວ 5 ປີ ແລະ ບົດລາຍງານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026 ຂອງອົງການກວດສອບປະຈຳພາກກາງ 1 ແລະ ບົດລາຍງານຂອງອົງການກວດກາປະຈຳນະຄອນຫຼວງວຽງຈັນ. ສາມ, ໄດ້ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ ຂອງອົງການ ແລະ ທິດທາງແຜນການ 2026 ຂອງອົງການໄອຍະການພາກກາງ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນນະຄອນຫຼວງວຽງຈັນ. ສີ່, ໄດ້ຮັບຮອງເອົາການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການປະຈຳປີຂອງສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນ, ພວກເຮົາຍັງໄດ້ຮັບຮອງເອົາຮ່າງຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງລະບົບບຳບັດນ້ຳເປື້ອນໃນນະຄອນຫຼວງວຽງຈັນ ແລະ ພວກເຮົາໄດ້ຮັບຮອງເອົາການຊີ້ແຈງບັນຫາສຳຄັນຂອງນະຄອນຫຼວງວຽງຈັນ ຕາມການຊັກຖາມ ແລະ ການເຈາະຈີ້ມຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ. ນອກຈາກທີ່ກ່າວມາຂ້າງເທິງນັ້ນ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ໃນການຊັກຖາມຕໍ່ບັນຫາທີ່ສຳຄັນຂອງນະຄອນຫຼວງວຽງຈັນ ແລະ ພວກເຮົາກໍຍັງໄດ້ຮັບຟັງການຊີ້ແຈງຈາກພາກສ່ວນຕ່າງໆ ຈຳນວນເຈັດທ່ານ. ໂດຍຜ່ານການຊີ້ແຈງດັ່ງກ່າວນັ້ນ ເຫັນໄດ້ວ່າຜ່ານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມານັ້ນ ກະເຫັນວ່າມີການຕອບບັນຫາຂອງການຊັກຖາມຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຢ່າງຈະແຈ້ງ ແລະ ພວກເຮົາມີຄວາມເປັນເອກະພາບສູງຕໍ່ການລາຍງານ ແລະ ຄຳຊີ້ແຈງດັ່ງກ່າວນັ້ນ. ຕະຫຼອດໃນໄລຍະທີ່ 5 ປີຜ່ານມາ, ເຖິງແມ່ນວ່າສະພາບການສາກົນ ແລະ ພາກພື້ນ ກໍຄືສະພາບພາຍໃນຂອງພວກເຮົາໄດ້ມີການຫຍຸ້ງຍາກສັບສົນ, ໂດຍສະເພາະບັນຫາທາງດ້ານເສດຖະກິດ, ບັນຫາເງິນເຟີ້ ແລະ ບັນຫາທີ່ຫຍຸ້ງຍາກຕ່າງໆ. ເຖິງແນວນັ້ນກໍຕາມ, ນະຄອນຫຼວງວຽງຈັນຂອງພວກເຮົາຍັງສາມາດຍາດໄດ້ຜົນງານອັນພົ້ນເດັ່ນ, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດຂອງນະຄອນຫຼວງວຽງຈັນຂອງພວກເຮົາໃນໄລຍະ 5 ປີຜ່ານມາ ໄດ້ມີຜົນສຳເລັດຢ່າງສະຫງ່າງາມ. ເປັນຕົ້ນໃນການຈັດຕັ້ງປະຕິບັດ 5 ປີຜ່ານມານັ້ນ ເຮັດໃຫ້ເສດຖະກິດສັງຄົມຂອງນະຄອນຫຼວງວຽງຈັນຂອງພວກເຮົາມີການຂະຫຍາຍຕົວຢ່າງຕໍ່ເນື່ອງ ທີ່ມີຄວາມຄືບໜ້າຂຶ້ນເປັນກ້າວໆ. ໃນອີກບໍ່ພໍເທົ່າໃດໃນຂ້າງໜ້ານີ້ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ຂອງພວກເຮົາກໍຖືວ່າຈະຮອດວາລະສຸດທ້າຍແລ້ວ. ພ້ອມດຽວກັນນັ້ນ, ຜ່ານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ ໃນນາມຕາງໜ້າໃຫ້ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຂໍສະແດງຄວາມຂອບໃຈຕໍ່ການຮ່ວມມືຂອງອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ເຮັດໃຫ້ການເຄື່ອນໄຫວຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ເຄື່ອນໄຫວເຮັດໜ້າທີ່ມີຜົນສຳເລັດຕໍ່ໜ້າທີ່ການເມືອງທີ່ປະຊາຊົນໄດ້ມອບໝາຍໃຫ້ສະມາຊິກສະພາພວກເຮົາໄດ້ເຮັດສຳເລັດໜ້າທີ່ ແລະ ພ້ອມດຽວກັນນັ້ນກໍຖືວ່າພວກເຮົາໄດ້ເຮັດໜ້າທີ່ໃນການເຄື່ອນໄຫວ ແລະ ພ້ອມດຽວກັນນັ້ນກໍຖືວ່າໄດ້ຊຸກຍູ້ໃຫ້ແກ່ອົງການປົກຄອງໄດ້ມີການເຄື່ອນໄຫວ ເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດ ກໍຄືວຽກງານຂອງນະຄອນຫຼວງວຽງຈັນຂອງພວກເຮົາ ມີຜົນສຳເລັດເປັນກ້າວໆມາ. ນະໂອກາດອັນສະຫງ່າລາສີນີ້ ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນງານການເຄື່ອນໄຫວຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ມີຄວາມພະຍາຍາມເອົາໃຈໃສ່ປະຕິບັດໜ້າທີ່ໃນການເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນໃນໄລຍະ 5 ປີຜ່ານມາ ກໍຄືປີ 2025 ແລະ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ອົງການປົກຄອງນະຄອນຫຼວງວຽງຈັນ ແລະ ການຈັດຕັ້ງທຸກພາກສ່ວນທີ່ໃຫ້ການສະໜັບສະໜູນ ແລະ ໃຫ້ການຮ່ວມມືໃນການເຄື່ອນໄຫວຂອງສະມາຊິກສະພາປະຊາຊົນພວກເຮົາດ້ວຍດີຕະຫຼອດມາ. ນະໂອກາດນີ້ ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ຜ່ານການຈັດຕັ້ງປະຕິບັດໃນໄລຍະທີ່ຜ່ານມານັ້ນ, ຂ້າພະເຈົ້າຂໍຮຽກຮ້ອງ ແລະ ມີບາງຄຳສະເໜີຮຽກຮ້ອງມາຍັງບັນດາທ່ານສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ຈະໄດ້ສືບຕໍ່ເອົາໃຈໃສ່ໃນການຈັດຕັ້ງປະຕິບັດຕາມສິດພາລະບົດບາດຂອງຕົນ, ໂດຍສືບຕໍ່ປະຕິບັດເຮັດໜ້າທີ່ໃນການຊຸກຍູ້ໃນການກະກຽມການດຳເນີນການເລືອກຕັ້ງສະມາຊິກສະພາປະຊາຊົນຊຸດທີ 5 ແລະ ກະກຽມຊຸກຍູ້ການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ໃນຄັ້ງຕໍ່ໄປ. ໃນປີ 2026 ນີ້, ຊຶ່ງເປັນປີທີ່ສະພາປະຊາຊົນນະຄອນຫຼວງວຽງຈັນ ແລະ ອົງການປົກຄອງນະຄອນຫຼວງວຽງຈັນ ພວກເຮົາຈະໄດ້ສຸມໃສ່ສູ້ຊົນເຮັດໃຫ້ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃຫ້ຖືເປັນປາງບຸນໃຫຍ່ຂອງຊາວນະຄອນຫຼວງວຽງຈັນ ທີ່ພວກເຮົາຈະໄດ້ຊຸກຍູ້ໃຫ້ວຽກງານການເລືອກຕັ້ງປະສົບຜົນສຳເລັດຕາມລະດັບຄາດໝາຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ກອງປະຊຸມ